ສະບາຍດີທ່ານຜູ້ຊົມ, ວັນກຳມະກອນສາກົນ ເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມຄວາມສາມັກຄີກັນ ລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດ ເພື່ອຍາດເອົາສິດທິພື້ນຖານຂອງຕົນເອງ ແລະ ຜົນປະໂຫຍດອັນຊອບທຳຂອງຕົນເອງຈາກພວກນາຍທຶນ. ເນື່ອງໃນໂອກາດວັນກຳມະກອນສາກົນ 1 ພຶດສະພາ 1886 ຫາ 1 ພຶດສະພາ 2026 ຄົບຮອບ 140 ປີນີ້, ທີມງານລາຍການເປົ້າໝາຍ ພະແນກຜະລິດລາຍການ ກອງໂທລະພາບກອງທັບ ໄດ້ມີໂອກາດມາສຳພາດສະຫາຍ ພັນເອກ ສຸວັນນີ ດວງປະເສີດ ຫົວໜ້າຫ້ອງການກຳມະບານກອງທັບ. ສະຫາຍໄດ້ສະແດງຄວາມຮູ້ສຶກ ແລະ ທັດສະນະຕໍ່ວັນດັ່ງກ່າວວ່າ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ວັນທີ 1 ພຶດສະພາ 1886 ແມ່ນວັນກຳມະກອນສາກົນ. ມາເຖິງວັນທີ 1 ພຶດສະພາ 2026 ນີ້ແມ່ນຄົບຮອບ 140 ປີ, ຊຶ່ງແມ່ນວັນທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດຂອງກຳມະກອນໂລກ, ກໍຄືຂອງຊາດລາວເຮົາອີກວັນໜຶ່ງ, ຊຶ່ງໃນທົ່ວໂລກໄດ້ພ້ອມກັນສະເຫຼີມສະຫຼອງ ແລະ ລະນຶກເຖິງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນຜູ້ອອກແຮງງານ ທີ່ຖືກກົດຂີ່ຂູດຮີດຢ່າງໜັກໜ່ວງຈາກພວກນາຍທຶນ ເພື່ອຍາດເອົາສິດໃນການອອກແຮງງານທີ່ລຳບາກສ່ຽງຕໍ່ຊີວິດເກີນເວລາ 14 ຫາ 15 ໂມງຕໍ່ວັນ. ການອອກແຮງງານໜັກໜ່ວງ ແຕ່ຄ່າແຮງງານພັດຕ່ຳ, ການປ້ອງກັນສຸຂະພາບຄວາມປອດໄພແຮງງານໃນສະຖານທີ່ເຮັດວຽກບໍ່ດີ, ສະຫວັດດີການສັງຄົມບໍ່ໄດ້ເອົາໃຈໃສ່ ແລະ ບັນຫາຂໍ້ຂັດແຍ່ງອື່ນໆ ລະຫວ່າງນາຍທຶນກັບກຳມະກອນຜູ້ອອກແຮງງານໃນທົ່ວໂລກ. ສະເພາະຫ້ອງການກຳມະບານກອງທັບພວກເຮົາແມ່ນໄດ້ຮັບສ້າງຕັ້ງຂຶ້ນໃນວັນທີ 25 ເດືອນ 12 1983 ແລະ ໄດ້ເຕີບໃຫຍ່ຂະຫຍາຍຕົວໄປພ້ອມໆກັບການປະຕິບັດສອງໜ້າທີ່ຍຸດທະສາດຂອງພັກ ຄື ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກ້າວຂຶ້ນສັງຄົມນິຍົມ ພາຍໃຕ້ການນຳພາໂດຍກົງຮອບດ້ານຂອງຄະນະພັກກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ, ສາຍຕັ້ງວິຊາການ ໂດຍໄດ້ຮັບການຊີ້ນຳຈາກສູນກາງສະຫະພັນກຳມະບານລາວ, ມີຖານະທຽບເທົ່າກັບອົງການຈັດຕັ້ງມະຫາຊົນອື່ນໆໃນກອງທັບ, ເປັນເສນາທິການກ່ຽວກັບວຽກງານກຳມະບານໃຫ້ແກ່ຄະນະພັກຂັ້ນເທິງ ກໍຄືກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດ, ເຮັດໜ້າທີ່ໂຄສະນາສຶກສາອົບຮົມ, ປຸກລະດົມເຕົ້າໂຮມຄວາມສາມັກຄີ, ມີຄວາມຕື່ນຕົວທາງດ້ານການເມືອງສູງ, ເປັນຕົວແທນປົກປ້ອງສິດຜົນປະໂຫຍດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນຜູ້ອອກແຮງງານໃນຖັນແຖວກອງທັບ ຕາມທີ່ລັດຖະທຳມະນູນ ແລະ ກົດໝາຍໄດ້ກຳນົດ. ໃນໂອກາດອັນທີ່ມີຄວາມໝາຍສຳຄັນດັ່ງກ່າວນີ້, ອີກເທື່ອໜຶ່ງ, ຂ້າພະເຈົ້າຕາງໜ້າໃຫ້ຫ້ອງການກຳມະບານກອງທັບ, ການຈັດຕັ້ງກຳມະບານຮາກຖານ, ພະນັກງານ, ສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານໃນຖັນແຖວກອງທັບ ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງເຖິງອະດີດບັນພະບຸລຸດຂອງຊາດ, ການນຳພັກລັດ, ວີລະຊົນແຫ່ງຊາດ, ພະນັກງານປະຕິວັດລຸ້ນກ່ອນທີ່ໄດ້ເສຍສະຫຼະຊີວິດເລືອດເນື້ອເພື່ອຊາດ, ເພື່ອປະຊາຊົນ, ເພື່ອພື້ນແຜ່ນດິນອັນຫອມຮັກຂອງຕົນ ດ້ວຍຄວາມບໍລິສຸດໃຈຢ່າງສູງສົ່ງ, ຫາສິ່ງໃດປຽບບໍ່ໄດ້. ພ້ອມນີ້ກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ການນຳກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ, ສູນກາງສະຫະພັນກຳມະບານລາວ, ຄະນະພັກ, ຄະນະບັນຊາ, ພະນັກງານປະຕິວັດອາວຸໂສບຳນານ, ພະນັກງານສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານໃນກອງທັບທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ອັນມີກຽດຂອງບັນດາທ່ານ ແລະ ມີຄວາມຈະເລີນກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.